ເລີຍນີ້ ຜູ້ສາວບ່າວສຸກ ເພິ່ນນັດກັນ. ປາໂທ້ ໂອ້ຍ ໄປຖາມນຳອ້າຍເພິ່ນ ເພິ່ນເວົ້າບໍ່ຕົງ. ໂອ້ຍ ອັນນີ້ເພິ່ນຊອກເບິ່ງໜ້າ ຕົງປົກອີ່ບໍ່ ໃຊ້ໄດ້ອີ່ບໍ່ສ່ຳນີ້. ໄປພໍ້ທຳອິດນີ້ ພໍ້ໃນຄລິບເນາະ. ຖືກໃຈ ແລ້ວກໍເລີຍທັກໄປຫາໃນເຟສ. ມື້ນີ້ນັດເຈີກັນ ກໍເລີຍມານັດເຈີກັນມື້ນີ້ ຖືກໃຈ. ບໍ່ທັນລະມີຄູ່ໄປເຄົ້າດາວຕິ? ບໍ່ມີບໍ່? ວ້າຍ ໄປກໍໄປນະ ວ່າງ ວ່າ. ມື້ນີ້ບ່າວສຸກເພິ່ນຊິພາຂ້ອຍໄປນັດເຈີກັບຜູ້ສາວທຸກຄົນເອີຍ. ເອີຍ ພໍ ໂອ້ຍ ນາງເອີຍ ນາງ ຜູ້ສາວມາຫາມື້ນີ້. ຜູ້ສາວບໍ່ທັນລະເຄີຍເຫັນກັນຈັກເທື່ອດອກເນາະ. ຍັງນາງເອີຍ. ໂອ້ຍ ລົມກັນທາງເຟສບຸກ ລົມກັນທາງເຟສບຸກ ເພິ່ນວ່າຖືກໃຈແຮງຄົນນີ້ ເພິ່ນວ່າ. ໂອ້ຍ ກໍບໍ່ແຮງປານໃດດອກ ບໍ່ທັນເຫັນໜ້າກັນບໍ່ເທື່ອ ເຫັນແຕ່ໂທລະສັບ. ກໍເລີຍໄປນັດເຈີກັນມື້ນີ້ທຸກຄົນເອີຍ. ໄປເບິ່ງນຳກັນວ່າ ຜູ້ສາວບ່າວສຸກທີ່ວ່າເພິ່ນຊິນັດໄປກິນເຂົ້າດາວນີ້ ຊິງາມປານໃດເນາະ. ບໍ່ໄດ້ນັດກິນເຂົ້າດາວນາງເອີຍ. ຮະ? ເພິ່ນຢາກມາຫາ ມາເບິ່ງໂຕກ່ອນເນາະ. ໂດຍ ຖ້າວ່າຖືກໃຈນີ້ ໄປກິນເຂົ້າດາວເລີຍບໍ່ມື້ແລງນີ້? ຈັກແລ ຈັກເຂົາຊິໄປນຳ ຈັກເຂົາບໍ່ໄປ. ວ້າຍ ຈັ່ງນີ້ເຮົາກໍຕ້ອງຖາມກັນກ່ອນລະເນາະ. ບໍ່ແມ່ນຊິວ່າເຈົ້າຊິຖືກໃຈເຂົາໃດ ເຂົາຕ້ອງຖືກໃຈເຈົ້ານຳໃດ. ໂອ້ ນັດລາວມາຫາມື້ນີ້ ພຸ້ນ ສອງແລ້ວທຸກຄົນເອີຍ. ແມ່ນບໍ່ລະ? ເຂົາຕ້ອງຖືກໃຈເຈົ້ານຳ ເຂົາຈັ່ງຊິໄປນຳເຈົ້າ. ອັນນັ້ນແຫຼະ ຢ້ານເຂົາບໍ່ໄປນຳ. ຕອນນີ້ກະຍັງຖ້າເພິ່ນມາຢູ່ທຸກຄົນເອີຍ. ແຊັດຫາລາວຕິ ໃຫ້ລາວມາຫາ. ນັ້ນແຫຼະ ເຮົາບອກແຕ່ເຮົາອອກມາແລ້ວວ່າ ໂອ້ຍ ມາຖ່າຍຢູ່ຫົນທາງ ມາຖ່າຍຢູ່ຫົນທາງ. ໄປນັດຜູ້ສາວຄັ້ງແລກກໍນັດຢູ່ປ່າຢາງໂລດທຸກຄົນເອີຍ. ເອີຍ ຄັກອີ່ຫຼີ. ຫຼືວ່າໄປນັດເດດໄປຫາຢູ່ຮ້ານເຫຼົ້າຮ້ານເບຍພຸ້ນຕົວະ ລ້ຽງຜູ້ສາວ. ໂອ້ຍ ທະນາຈັ່ງໄປນະເອີຍ. ບໍ່ ອັນນີ້ລະມານັດເດດຄັ້ງແລກກໍມານັດຢູ່ປ່າຢາງໂລດເນາະ. ໂອ້ ອັນນັ້ນແຕ່ນີ້ແຫຼະ ຜູ້ໃດເຄີຍມີແດ່ຈັ່ງຊີ້ ມີແຕ່ບ່າວສຸກນີ້ແຫຼະ ແບບຈີບສາວແບບບໍ່ລົງທຶນເລີຍເນາະ. ໂອ້ຍ ຄັກຂະໜາດ. ເຂົ້າໄປທາງໃດອີກ ຢ້ານວ່າບໍ່ຖືກໃຈບໍ່? ບໍ່ຈັກນະ ເຮົາບໍ່ໄດ້ເລືອກນະເຮົາ. ຖືກໃຈເຮົາ ງາມ ງາມເກົ່າ. ເອົາ ຕອນນີ້ກໍຍັງຖ້າເພິ່ນມາຢູ່ທຸກຄົນເອີຍ. ນັດກັບເພິ່ນແລ້ວນະເອີຍ. ອົດໃຈລໍໄປນຳກັນເນາະ ຖ້າເບິ່ງຜູ້ສາວທີ່ບ່າວສຸກລົມນຳນີ້ຊິງາມປານໃດເນາະ. ສູ້ຂ້ອຍໄດ້ຢູ່ບໍ່? ຈັກແລ້ວ ຕອນທີ່ເພິ່ນ ທັນໄດ້ເຫັນຈັກເທື່ອເພິ່ນລະ. ໄປພໍ້ໄປເຮັດຈັ່ງໃດ ຈັ່ງວ່າໄປຖືກໃຈກັນ ຈັ່ງນັດມາເຫັນກັນ. ໂອ້ຍ ລົມກັນໃນເຟສບຸກນະເອີຍ. ບໍ່ ລົມກັນໃນເຟສບຸກ. ມາຖາມເບິ່ງກ່ອນເດີ. ຈັກໜ້ອຍລາວມາ. ອັນນັ້ນ ບໍ່ເຫັນຈັກເທື່ອ ບ່າວສຸກຍັງເຫັນແຕ່ໃນໂທລະສັບ. ເຫັນແຕ່ໃນໂທລະສັບ. ງາມບໍ່ໃນໂທລະສັບ? ອຸ້ຍ ງາມນະ. ງາມເນາະ. ໂດຍ ຖ້າເບິ່ງຕົວຈິງທຸກຄົນເອີຍ. ໃສລະ ມີຢູ່ບໍ່ຮູບເພິ່ນ ມາໃຫ້ເບິ່ງແດ່ຕິ? ໂອ້ຍ ຮູບມີຫັ້ນນະ. ມີບໍ່? ໂອ້ຍ ຕື່ນເຕັ້ນ ນີ້ກໍຍັງຖ້າຢູ່ເນາະ ເຫິງນະ ຍັງບໍ່ທັນລະເຫັນມາຢູ່. ເຫັນແຕ່ງົວຍ່າງລຸດໆຫຼາຍໆນີ້. ໂອ້ຍ ຕົວະກັນແລ້ວນັ້ນ. ບໍ່ ມາຖ້າໄປ ຜິດນັດບໍ່ຈັກ. ຖ້າ 10 20 ນາທີ. ຢ້ານຜິດນັດແລ້ວນີ້ທຸກຄົນເອີຍ. ໂອ້ຍ ຕົວະກັນແລ້ວນັ້ນນີ້. ໂອ້ຍ ຍັງບ່າວສຸກພາມາກັນ ມານັດກັນຢູ່ສວນຢາງໂລດ. ໂອ້ຍ ຈັກຫຼາຍເນາະ. ຄົນເອີຍ ຜິດນັດລະບໍ່? ຊະລະເຫັນມາຢູ່ ເຫັນແຕ່ງົວຍ່າງລຸດໆຫຼາຍໆຢູ່. ໂອ້ຍ ຈະໄດ້ ແຊັດນຳເບິ່ງຫະ ໄປນຳກັນນະ. ໄດ້ຍິນແຕ່ສຽງລົດນີ້ ຈັກໜ້ອຍໄປໄດ໋ນີ້ ມີວຽກຕໍ່ໄດ໋ນີ້ນະ. ກໍໄດ້ນະ ໃຈເຢັນນະ. ໄດ້ຍິນແຕ່ສຽງ ໂອ້ຍ ທຸກຄົນເອີຍ ຊິລົບກວນແດ່ເນາະ ສຽງລົດອຶກກະທຶກຢູ່ນີ້. ບ່າວສຸກພາມານັດສາວກໍໄດ້. ອັນນີ້ບ່າວສຸກແມ່ນບໍ່ນະ? ນັ້ນແຫຼະນະ. ຮະ ແມ່ນບໍ່? ໂອ້ ທຸກຄົນເອີຍ ສາວບ່າວສຸກເພິ່ນນັດກັນ. ປາໂທ້ ຜູ້ສາວບ່າວສຸກມາແລ້ວ. ໂອ້ຍ ຕາຮັກຕາແພງຄືຫຍັງນີ້ເວີຍ. ບ່າວສຸກກໍຍິ້ມເປີຍໆຢູ່. ທຳມະດາເລີຍ. ຍິ້ມເປັນທຳມະດາອີກ. ເອີ້ນເອົາລະແມ່ນລະຜູ້ສາວນະ. ເບິ່ງບ່າວສຸກພາມາເດດກັນເນາະ ມາເດດຢູ່ປ່າຢາງພີ້ທຸກຄົນເອີຍ. ຮະ ບໍ່ຫານນະ. ແຮະ ຢາກອາຍຜູ້ສາວບໍ່? ຜູ້ທຸກຄົນເອີຍ ທຸກຄົນວ່າຈັ່ງໃດ? ໃຊ້ໄດ້ອີ່ບໍ່ຜູ້ສາວບ່າວສຸກນີ້? ໂອ້ຍ ລົມກັບເພິ່ນໃນເຟສບຸກ. ບໍ່ ງາມໄປເລີຍ. ລົມກັບເພິ່ນໃນເຟສບຸກ. ຕົງປົກເດີນາງເອີຍ. ຕົງປົກບໍ່? ປົກນະ. ງາມຖືກໃຈແຮງບໍ່? ເລື່ອງຖືກໃຈກໍຄືຄັນແລະຈັ່ງລົມ. ພີ້ຕິ ຍ່າງມາຢືນໃກ້ໆກັນພີ້ຕິ. ໂອ້ຍ ໂອ້ ບ່າວສຸກເຂີນ ລາວເຫັນຊິເຂີນເຈົ້ານີ້. ໂອ້ ລາວຍິ້ມງາມເນາະ ເກີດເລີຍ. ລົດ ໂອ້ຍ ເຂົາເລີຍເອົາ. ແຄມທາງຢູ່ຊິເວີຍ. ໂອ້ຍ ກໍໄດ້ນະ. ງາມມາແລ້ວຜູ້ສາວເຈົ້າ. ຄືມັນບໍ່ຢືນນຳກັນ? ຮະ? ຄືບໍ່ຢືນນຳກັນ? ໂອ້ ກໍຄືຫັ້ນແຫຼະ ແຕ່ເຈົ້າ ສຽງລົດກໍ ໂອ້ຍ ສຽງລົດກະອຶກກະທຶກຄຶກໂຄມຢູ່ເນາະ. ບ່າວສຸກຖາມວ່າຄືຢູ່ບໍ່ພຸ້ນນະ ຄືຫັ້ນແຫຼະ ລາວຫັ້ນ ແຕ່ເຈົ້າຫັ້ນບໍ່ຢາກປານໃດເຈົ້ານະ. ໂອ້ ພີ້ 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 ມາຢືນພີ້ລະ. ອ່ະ ທຸກຄົນເອີຍ ບາດນີ້ຊິມາຖາມຊື່ຖາມສຽງຜູ້ສາວບ່າວສຸກເນາະ ວ່າເພິ່ນຊື່ຈັ່ງໃດ. ຮະ? ລົມກັນຊື່ ໆ ລົມກັນຊື່ໆ. ທ່ານລະເປັນຜູ້ສາວບໍ່? ບໍ່ນາ ກຳລັງລົມເນາະ ຄົນຄຸຍວ່າຊັ້ນຊະ. ບ້ານໃກ້ກັນ ບ້ານໃກ້ກັນ. ໂອ້ຍ ທຸກຄົນເອີຍ ສຽງກໍອາດຊິລົບກວນໜ້ອຍໜຶ່ງເນາະ ເພາະວ່າໃກ້ແຄມທາງຫຼາຍ. ອ່ະ ບາດນີ້ຊິມາຖາມຊື່ຖາມສຽງນ້ອງເພິ່ນ. ຊື່ຈັ່ງໃດເດ້ນ້ອງຫຼ້າ? ຊື່ເຂັມ. ຊື່ເຂັມ. ແມ່ນ. ໂອ້ ໂອ້ ແຕ່ວ່າຊື່ຄືກັນ. ຮະ? ຊື່ຄືກັນກັບອັນ ໂອ້ ໂອ້ຍ ຊື່ຄືກັນກັບເມຍເກົ່າເພິ່ນ ທຸກຄົນເອີຍ. ຊື່ເຂັມຄືກັນອີກ. ຫ້ວຍ ຢ່າໃຫ້ເປັນປະຫວັດສາດຊ້ຳຮອຍເດີ. ໂອ້ ຖ້າວ່າ ບໍ່ ຊ້ຳເຊົາໄດ້ຢູ່ຫາ ຊ້ຳຮອຍບໍ່ໄດ້ເດີ. ຊ້ຳເຊົາໄດ້ຢູ່. ໂອ້ ແຕ່ວ່າຊື່ຄືກັນ. ໂອ້ ສາວເຂັມຄືກັນອີກເນາະ. ບໍ່ໄດ້ຖາມຊື່ ບໍ່ທັນຮູ້ຊື່ກັນ. ບໍ່ໄດ້ຖາມ ເຮົາບໍ່ຮູ້ວ່າ ປາດໂທ້ ບໍ່ທັນ ລົມກັນຊື່ໆ ບໍ່ທັນລະຖາມຊື່ຖາມສຽງ. ອັນນີ້ແຫຼະ ໂອ້ຍ ພໍ້ກັນຄັ້ງແລກ. ສາວເຂັມເດ້ທຸກຄົນເອີຍ. ຜູ້ເພິ່ນໜ້າຮັກພຽງນີ້ ບໍ່ ອາຍຸຈັກປີລະ? 17. 17 ປີ. ປ້າ ຜູ້ນີ້ງາມເລີຍ. ຜູ້ນີ້ງາມບໍ່? ບ່າວສຸກນີ້ຫາເອົາແຕ່ຈັ່ງຊີ້ເນາະ. ບໍ່ໄດ້ມັກກັບຜູ້ສາວເຖົ້າ. ຫາເອົາແຕ່ເດັກໆເລັກນ້ອຍ. ໂອ້ຍ ໂອ້ຍ ເອົາບໍ່ສົມເຈົ້າຂອງພໍດີ. ໂອ້ ເຮົາກໍບໍ່ໄດ້ເຖົ້າດອກ ຖ້າວ່າເຮົາເຖົ້າ. ໂອ້ຍ ສາວເຂັມ ອາຍເພິ່ນນະ. 17 ປີເນາະ. ຕອນນີ້ຍັງຮຽນຢູ່ບໍ່? ບໍ່ ບໍ່ໄດ້ຮຽນເນາະ. ເປັນຈັ່ງໃດບ່າວສຸກ ຕົງປົກຢູ່ບໍ່? ໂອ້ຍ ໄປຖາມນຳອ້າຍເພິ່ນ ເພິ່ນເວົ້າບໍ່ຕົງ. ໂອ້ຍ ອັນນີ້ເພິ່ນສ່ອງເບິ່ງໜ້າ ຕົງປົກຢູ່ບໍ່? ໃຊ້ໄດ້ຢູ່ບໍ່ສ່ຳນີ້? ໃຊ້ໄດ້ຢູ່ ໃຊ້ໄດ້ຢູ່ເນາະ. ນັ້ນເດ ເຮັດຈັ່ງໃດ ໄປພໍ້ກັນຢູ່ຈັ່ງໃດ? ພໍ້ເພິ່ນທາງເຟສ ເຫັນຄລິບເພິ່ນແລ້ວກໍທັກໄປຫາ. ໂອ້ ເຫັນຄລິບເພິ່ນທັກໄປຫາ. ຮູ້ແຕ່ວ່າມັກ. ປາດໂທ້ ໂອ້ ບ່າວສຸກເຂີນ ຍິ້ມແຂ້ວແຫ້ງລະ. ທຸກຄົນເອີຍ ຖ້າເວົ້າໂລເລ ອາຍເພິ່ນນະ. ຮູ້ແຕ່ວ່າມັກເນາະ. ບ່າວສຸກນີ້ມີຂອງດີປານນັ້ນບໍ່ນີ້? ບໍ່ມີນານະ. ບໍ່ມີບໍ່? ເປັນຫຍັງຊະ ຜູ້ສາວສະມາຕິດດີແທ້? ໂອ້ຍ ບໍ່ໄດ້ຕິດນະ. ຢ່າບອກໄດ້ວ່າ ຢ່າບອກໄດ້ວ່າຫຼໍ່ນະ. ໂອ້ຍ ຈັກຫຼໍ່ຈັກຫຍັງເລີຍ. ເພິ່ນວ່າເພິ່ນໄປພໍ້ທຳອິດນີ້ ພໍ້ໃນຄລິບເນາະ. ຖືກໃຈແລ້ວກໍເລີຍທັກໄປຫາໃນເຟສ. ມື້ນີ້ນັດເຈີກັນ. ກໍເລີຍມານັດເຈີກັນບັດນີ້ ຖືກໃຈ. ບໍ່ທັນລະມີຄູ່ໄປເຄົາດາວຕິ? ບໍ່ມີບໍ່? ວ້າຍ ໄປກໍໄປນະ ວ່າງເນາະ. ວ່າ ໄປກໍໄປໄດ້ເດີ ເພິ່ນວ່າຫັ້ນເດ. ໂອ້ ຜູ້ສາວນ້ອຍນີ້ເພິ່ນກໍເວົ້າເປັນເນາະ. ໂອ້ຍ ເພິ່ນຊິໄປອອກເດດກັບບ່າວສຸກເພິ່ນວ່າ. ໄປເທົ່າໃດກໍໄປນະ ເພິ່ນວ່າ. ບໍ່ ຊິໄປສອງຄົນບໍ່ ຫຼືເອົາຂ້ອຍໄປນຳ? ໂອ້ ອີໜ້ານີ້ເອົາໄປບໍ່ໄດ້ແລ້ວ. ຄັນວ່າລາວຊິໄປນຳເຮົາກໍ ໂອ້ຍ ໄປສອງຄົນເຮົາ. ບໍ່ ເພິ່ນຊິໄປສອງຄົນເພິ່ນໄດ໋ ທຸກຄົນເອີຍ. ບາດນີ້ ສາວເຂັມເນາະ ທຸກຄົນວ່າຈັ່ງໃດ? ມາຊື່ຄືກັນແທ້ເດ. ຊື່ຄືກັນອີ່ຫຼີນະ ຕາຮັກຕາແພງ. ສາວເຂັມນັ້ນກັບເຂັມນີ້ ໂຕໃດຕາຮັກກວ່າກັນ? ອຸ້ຍ ສູ້ເຂັມນີ້ບໍ່ໄດ້ດອກ. ບໍ່ ສູ້ເຂັມນີ້ບໍ່ໄດ້ເນາະ. ສາວເຂັມເນາະ ບ່າວສຸກພາມານັດກະນັດມາຢູ່ປ່າຢາງໂລດ. ຈັ່ງຊີ້ເພິ່ນຊິຖືກໃຈຢູ່ບໍ່ນີ້? ຖາມໃຜນະ? ຮະ? ເຮົາຖືກໃຈນະເຮົາ. ເຈົ້າຖືກໃຈ ລາວເດ້ຖືກໃຈຢູ່ບໍ່? ຖືກໃຈຢູ່. ໂອ້ ລາວໄປເດດແລ້ວ ໄປນຳ ເຂົາວ່າງ ຍັງວ່າງ ເພິ່ນກໍວ່າງ ເພາະເພິ່ນຊິໄປເດດກັບເຈົ້າ ເພິ່ນວ່າ. ຄູ່ເຄົາດາວບ່າວສຸກ ທຸກຄົນວ່າຈັ່ງໃດ? ເໝາະສົມກັນຢູ່ບໍ່ ຫຼືວ່າບ່າວສຸກບໍ່ເໝາະກັບລາວບໍ່? ໂອ້ ເລື່ອງເໝາະເຮົາບໍ່ເໝາະດອກ. ບໍ່? ເອີຍ ທຸກຄົນເອີຍ ດຽວເພິ່ນຊິພາກັນໄປເຄົາດາວມື້ແລງ ເພິ່ນບໍ່ໃຫ້ຂ້ອຍໄປນຳເນາະ. ໄປແລ້ວ ເພິ່ນວ່າຕົວະເຮົາ. ໂອ້ຍ ຈັກແລ້ວເນາະ ເຈົ້າກໍໄປລົມກັນໃໝ່ອີກ ບັດນີ້ຂ້ອຍຊິບໍ່ວົນແລ້ວ ບັດນີ້ໃຫ້ເຈົ້າລົມກັນເອງ. ໂອ້ຍ ລົມກັບເພິ່ນໄດ້ ໂອ້ ປະມານທິດໜຶ່ງແລ້ວນະ. ໄດ້ທິດໜຶ່ງແລ້ວບໍ່? ບໍ່ໄດ້ຖາມຊື່ນະເອີຍ. ໂອ້ຍ ຄັກຂະໜາດເນາະ. ພໍ້ກັນທິດໜຶ່ງ ໂອ້ຍ ລົມກັນທິດໜຶ່ງ ບໍ່ໄດ້ຖາມຊື່ຖາມສຽງນະ. ຖາມແຕ່ແນວດຽວເລີຍເຮົາ. ຖາມແນວໃດ? ຖາມແນວໃດ? ຖາມແນວດຽວ ບໍ່ນະ ນະ. ຄວາມລັບ ໂອ້ຍ ຄວາມລັບເພິ່ນວ່າ. ອັນນີ້ແຫຼະທຸກຄົນ ຖາມແຕ່ແນວນັ້ນຫັ້ນແຫຼະເຈົ້າ. ຜູ້ສາວບ່າວສຸກ ທີ່ບ່າວສຸກລົມນຳພາມາ ພາທຸກຄົນມາ ສາວເຂັມທຸກຄົນ. ເອີ ສາວເຂັມ. ໂອ້ຍ ໜ້າຮັກແທ້ນະ. ໜ້າຮັກເນາະ. ເອີ ໂອ້ຍ ຖ້າເຮົາໄປເຂົາດາວນຳ ເຮົາໄປເຮົາ. ບໍ່ ໄປນະເອີຍ. ມີອີກບໍ່ລະເງິນໄປລ້ຽງສາວນະ? ໂອ້ ມີນະ. ມີບໍ່? ເອີຍ ສ່ຳຊິກິນນະ ນ້ອຍໆສ່ຳນີ້ ໂອ້ຍ ກິນເກັ່ງສ່ຳໃດນະ. ບໍ່ ຊິລ້ຽງໂລດ. ລ້ຽງຕົວນ້ອຍໆຕົວນີ້ ມັນກິນບໍ່ຫຼາຍນະ. ລະວັງເດີ ໄປກັບບ່າວສຸກນະ ໄດ້ເຫັນແຕ່ວ່າຄລິບເພິ່ນນະ ເພິ່ນແຮ່ງເຮັດເກັ່ງເຮັດດຸຫະ. ເອີ ບໍ່ຢ້ານເພິ່ນບໍ່ ຊິໄປກັບເພິ່ນ? ເອີຍ ອັນນັ້ນນະ ຖ້າເວົ້າອັນນັ້ນນະ ບໍ່ ເພິ່ນໄປນຳ. ວ້າຍ ຄັນເພິ່ນເຫັນແຕ່ຄລິບເພິ່ນກໍຄືຊິຮູ້ຫັ້ນແຫຼະເນາະ. ເອີ ເຈົ້າກໍຄືວ່າຫັ້ນແຫຼະເນາະ. ໄປກັບລາວສອງຄົນບໍ່ຢ້ານບໍ່? ຢ້ານ. ໂອ້ຍ ຢ້ານ ນີ້ນະ ຢ້ານເຮົາ ໂອ້ຍ ຢ້ານແລ້ວກໍມາຫາເຮົາ. ເອີ ວ້າຍເນາະ ມານັດເບິ່ງ ແຕ່ວ່າຊິໄປສອງຄົນນີ້ຢ້ານໄດ໋ເນາະ. ເພິ່ນແຮ່ງຊ່າຢູ່ ບ່າວສຸກນີ້. ເບິ່ງ ຫຶ? ເຫັນເພິ່ນແຕ່ໃນໂທລະສັບ. ເອີ ໂອ້ຍ ໜ້າຮັກຈັງ ໄປໄດ້ຢູ່ດອກ. ໄປໄດ້ເນາະ ໄປໄດ້ ບ່າວສຸກ 18 ເທື່ອໄດ໋ນີ້. ອາຍຸອັນນັ້ນນະ ຈະເພິ່ນໄປນຳ. ເພິ່ນແຮ່ງວ່າຢ້ານເຈົ້າຢູ່. ໂອ້ຍ ມາເຫັນເຮົາ ບັດເມື່ອມັນບລັອກເຮົານີ້ ໂອ້ຍ ຕາຍໂລດ. ບໍ່ບລັອກເພິ່ນຕິເນາະ ເອົາວ່າຖືກໃຈຢູ່ ຊິບລັອກເນາະ. ເອີ ບໍ່ບລັອກເຮົາ. ເອີ ໂອ້ຍ ຄົນເອີຍ ແຕ່ກໍໃຊ້ໄດ້ຢູ່ເນາະ. ເຮືອນກໍບໍ່ເຫັນເຮືອນເພິ່ນ. ບໍ່ ເຫັນແລ້ວບໍ່ລະເຮືອນເພິ່ນ? ຍັງດອກເນາະ. ເອີ ພາກັນມານັດຢູ່ແຄມທາງພີ້ທຸກຄົນເອີຍ. ເພິ່ນກໍຂີ່ລົດອອກມາ. ເອີ ທຸກຄົນວ່າຈັ່ງໃດ ງາມບໍ່? ເອີ ໃຫ້ທຸກຄົນຕັດສິນເດີທຸກຄົນເດີ. ເອີ ຕັດສິນເບິ່ງ ຖ້າວ່າທຸກຄົນວ່າງາມ ເອີ ບ່າວສຸກເພິ່ນກໍຊິທ່ຽວມາຫາເລື້ອຍໆແຫຼະບາດນີ້ເນາະ. ໂອ້ຍ ພາ FC ມາຫາ. ເອີ ເພິ່ນຊິພາກັນໄປເດດເຂົາດາວມື້ແລງນີ້ ມີແຕ່ຖ້າເບິ່ງນຳກັນທຸກຄົນເອີຍ. ລົມກັບເພື່ອນນະ ໂອ້ຍ ເພິ່ນວ່າບໍ່ໄດ້ມີແຟນຈັກຕົວະເຮົາບໍ່ຈັກ. ບໍ່ ບໍ່ມີແຟນຕິ? ໂອ້ຍ ເອີ ໜ້າຊິມາຕົວະບ່າວສຸກຂ້ອຍບໍ່ໄດ້ໃດ໋. ໂອ້ຍ ໄປຕົວະເຮົາ ໂອ້ຍ ໄປຈັກຫຼາຍແລ້ວ ຈົນໄດ້ຜູ້ບ່າວເພິ່ນມາເນາະ. ຖ້າມີແຟນເຮົາບໍ່ລົມໄດ໋ເຮົາ. ເອີ ເພິ່ນກໍຊິບໍ່ມີແຟນນັ້ນແຫຼະ ເພິ່ນຈັ່ງທັກໄປຫາເຈົ້າເນາະ. ນີ້ທຸກຄົນເອີຍ ທັກໄປຫາບ່າວສຸກເອງໃດ໋. ເຈົ້າບໍ່ເປັນຄົນທັກໄປຫາລາວກ່ອນ? ໂອ້ຍ ໄປເວົ້າແນວນັ້ນ ທາງເວົ້າໄປຈັກ ໂອ້ຍ ແນ່ ຜູ້ໃດທັກຫາໃຜບາດນີ້ທຸກຄົນເອີຍ. ກໍລາວແຫຼະ. ເອີ ບໍ່ ບໍ່ຍອມຮັບ. ໂອ້ຍ ເພິ່ນຍັງຢາກເຂີນຢາກອາຍເນາະ ເຫັນກັນຄັ້ງແລກເດ້ທຸກຄົນເອີຍ. ບໍ່ຫັນແນມໜ້າເພິ່ນ. ຮະ? ບໍ່ຫັນແນມໜ້າເພິ່ນ. ບໍ່ຫັນແນມໜ້າເພິ່ນ ຊິເປັນໃດກໍແນມເບິ່ງ ແຕ່ວ່າກວດສອບ. ພໍແລ້ວ ບໍ່ ພໍແລ້ວເນາະ. ເອີ ເອົາ ອັນເດ ຄວາຍກໍມາເປັນສັກຂີພິຍານໃຫ້ມື້ນີ້ທຸກຄົນເອີຍ. ໂອ້ຍ ອີຕູ ເອີ ເຂົາກໍມາເບິ່ງ ໂອ້ຍ ມາເບິ່ງອັນນີ້ ເພິ່ນກໍແນມເບິ່ງຢູ່ທຸກຄົນເອີຍ. ແລະໃຫ້ທຸກຄົນຄອມເມັນມາທຸກຄົນເດີ. ເອີ ວ່າຜ່ານຢູ່ບໍ່ທຸກຄົນ ຜູ້ສາວໃໝ່ບ່າວສຸກນີ້. ແມ່ນຜູ້ສາວໃໝ່ນະນາງເອີຍ ຮູ້ຈັກກັນ. ຄົນລົມ ຄົນລົມ. ເອົ້າ ມານັດເດດຄັ້ງແລກ ແລ້ວກະມື້ແລງນີ້ເພິ່ນວ່າເພິ່ນຊິໄປເຄົາດາວນຳກັນເນາະ. ເອີ ແລ້ວກະມາຖ້າເບິ່ງ ເມື່ອແລ້ວບລັອກເຮົາ. ໂອ້ ເອີ ມາຖ້າເບິ່ງນຳກັນວ່າມັນຊິເປັນໄປຈັ່ງໃດທຸກຄົນເອີຍ. ໂອ້ ມານຳຜົວນີ້ ແມງວັນມັນຄິວຄວາມຮັກເດ້. ໂອ້ຍ ເອີ ຄິວຄວາມຮັກບໍ່ ຫຼືຄິວຄວາຍ? ມັນວ່າໄດ້ບໍ່ຄິວເຮົາ ຫຼືວ່າມັນຄິວເຮົາແຕ່ ບໍ່. ເອົາ ບາດນີ້ທຸກຄົນເອີຍ ມີແຕ່ວ່າ ເອີ ເພິ່ນກະໜ້າຈົບຕາງາມເນາະ ສະເພາະບ່າວສຸກລະມັກ ເວົ້າໄປເວົ້າໄປໃຫ້ຫຍັບເຂົ້າຫຍັບເຂົ້ານະເຈົ້ານີ້ເນາະ. ໂອ້ຍ ຈະໄປຢຽບຕີນລາວ. ເອີ ສ່ຳນີ້ແຫຼະ ທຸກຄົນ ໄປໃຫ້ຫຍັບເຂົ້າຫຍັບເຂົ້າ. ທີ່ຜູ້ສາວທີ່ວ່າບ່າວສຸກເພິ່ນມານັດເຈີກັນມື້ນີ້ເນາະ ມາເບິ່ງດູຕົວ ເພິ່ນວ່າ ເພິ່ນກະບໍ່ທັນລະເຄີຍເຫັນກັນຈັກເທື່ອ ເພິ່ນໄດ້ລົມກັນໄດ້ທິດໜຶ່ງແລ້ວ ເພິ່ນວ່າ. ເອີ ເຫັນແຕ່ໃນໂທລະສັບ ເຫັນແຕ່ໃນໂທລະສັບ ເພິ່ນກໍມາເບິ່ງວ່າເປັນຈັ່ງໃດ ຕົວຈິງຕົງປົກຢູ່ບໍ່ ເພິ່ນວ່າ. ຕົງປົກແຫຼະ ແຕ່ເຮົາບໍ່ຕົງເຮົາ. ບໍ່ ເຈົ້າບໍ່ຕົງປານໃດບໍ່ເຈົ້າ? ບໍ່ໄດ້ຕົງດອກເຮົາ. ເອີ ທຸກຄົນເອີຍ ເພິ່ນກະຊື່ນ້ອງເຂັມເນາະ. ເອີ ນີ້ແຫຼະ ເອີ ນີ້ແຫຼະທຸກຄົນເອີຍ. ບໍ່ ມັກອາຍຸຫຼາຍ ແຕ່ວ່າແຮ່ງດີ. ບໍ່ໜ້າເປັນບາດເປັນບາດ. ເຈົ້າຊິລ້ຽງເຂົາໄດ້ບໍ່ລະ? ໂອ້ຍ ໄອ້ສ່ຳນີ້ຊິໄປກິນເກັ່ງສ່ຳໃດ? ບໍ່ ເອີຍ ຫ້ວຍ ຢ້ານວ່າເນາະ. ອ່ະ ທຸກຄົນເອີຍ ບາດນີ້ກໍຊິໄດ້ຂໍອະນຸຍາດປິດຄລິບກ່ອນເນາະ ບາດນີ້ເນາະ. ມີແຕ່ວ່າຝາກຕິດຕາມໄປນຳກັນທຸກຄົນເອີຍ ວ່າສອງຄົນນີ້ຊິໄປຈັ່ງໃດເນາະ. FC ມັກ ບໍ່ທຸກຊິ ໂອ້ຍ ມາຫາເພິ່ນຄູ່ມື້ນາງເອີຍ. ເອີ ມາຫາເພິ່ນຄູ່ມື້ໄດ້. ເອີຍ ຖາມເພິ່ນເບິ່ງລະເພິ່ນຊິໃຫ້ມາບໍ່ລະຄູ່ມື້ນະ. ບໍ່ມາກໍລັກມາ. ຖາມເພິ່ນເບິ່ງລະເຈົ້ານະ. ໂອ້ຍ ເຈົ້າມາຫາຄູ່ມື້ຊິບໍ່ໃຫ້ມາບໍ່? ມາ. ເອີ ຫັ້ນເດ ໂອ້ໂຫ ບ່າວສຸກຍິ້ມແຂ້ວແຫ້ງລະ. ເວົ້າຜູ້ສາວງາມ. ເອີ ໃຫ້ຖາມຜູ້ສາວກໍບໍ່ຫານ. ເອີຍ ອ່ະ ທຸກຄົນເອີຍ ບັດນີ້ກໍຊິໄດ້ຂໍອະນຸຍາດປິດຄລິບກ່ອນເນາະ ບັດນີ້ເນາະ.